ສະບາຍດີເດີທຸກຄົນ ສະບາຍດີ Welcome to K9P Channel. ສະຫວັດດີຕອນແລງເນາະທຸກຄົນ ມື້ທີຫ້າຢູ່ກຸງເທບທຸກຄົນ. ເຫັນຫຼາຍຄົນຄອມເມັນເຂົ້າມາວ່າ ມື້ນັ້ນໄປຄລິບໄປສວນລຸມເນາະ ສວນລຸມພິນີ ແລະ ຫຼາຍຄົນຄອມເມັນເຂົ້າມາເນາະ ຂອບໃຈທຸກຄົນ ພີ່ນ້ອງຊາວໄທເນາະ ຄອມເມັນເຂົ້າມາຫຼາຍວ່າ ທຳໄມໄມ່ໄປສວນເບັນ ໄປສວນເບັນສວຍກວ່າ. ມື້ນີ້ກໍເລີຍຊິໄປສວນເບັນເນາະທຸກຄົນ. ຕອນນີ້ແມ່ນຕອນແລງເນາະທຸກຄົນ ອາກາດລົມກໍຄືວ່າຊິມີຝົນຕົກ. ດຽວຊິຍ່າງໄປປາກຊອຍເນາະທຸກຄົນ ແລ້ວກະໄປຂຶ້ນ BTS ເພາະຫຼາຍຄົນກໍວ່າ ທຳໄມໄມ່ນັ່ງ BTS? ມື້ນີ້ຊິນັ່ງ BTS ໄປເນາະທຸກຄົນ ຊິໄປລົງອະໂສກ ໜ້າຈະຂຶ້ນພູມໜ້າວິຖີອີ່ຫຍັງຈັກຢ່າງແຫຼະ. ຄັບ ຕອນແລກວ່າຊິຍ່າງມາເນາະທຸກຄົນ ຍ່າງມາຂຶ້ນ BTS ຢູ່ນີ້ ພຸນນາວິຖີ ພຸນນາວິຖີ. ຄັນຍ່າງອອກມານີ້ 1.5 ກິໂລແມັດເດ້ ແຕ່ໃຊ້ເວລາ 18 ນາທີ ກໍເລີຍ ໂອເຄ ຈ່າຍ 20 ບາດເອົາ. ຕອນແລກວ່າຊິປະຢັດເນາະທຸກຄົນ ແຕ່ວ່າຍ່າງຫຼາຍມື້ລະ ມື້ທີຫ້າແລ້ວເນາະ ອັນນີ້ເມື່ອຍແຮງ ກໍເລີຍ ໂອເຄ ສະບາຍແດ່ໜ້ອຍໜຶ່ງ. ແຕ່ຮູ້ສຶກວ່າຄືຝົນຊິຕົກເນາະທຸກຄົນເນາະ ຮູ້ສຶກວ່າ ພຸນນາວິຖີ. ໂອ້ ຕອນນີ້ກະລົດຍັງບໍ່ຫຼາຍເນາະທຸກຄົນ. ຕອນນີ້ 3 ໂມງເທົ່າໃດ? 3 ໂມງ 49 ເນາະທຸກຄົນ. ເປັນແລງວັນສຸກນະທຸກຄົນ Friday. ໂອ້ໂຫ ຫາເບິ່ງຊົງຜົມເນາະ ຄູເທົ່າວ່າ. ອັນນີ້ພໍດີກົບຊິຣີວິວໃຫ້ທຸກຄົນນະ ຜູ້ໃດພໍ່ແມ່ພີ່ນ້ອງຄົນລາວທີ່ວ່າຍັງບໍ່ເຄີຍຂີ່ BTS ເນາະທຸກຄົນ ເຮົາສາມາດກົດເອງຢູ່ນີ້ເນາະ ປ່ອນຫຼຽນໃສ່ ຫຼືເຮົາຊິໄປບອກເຂົາເຈົ້າຢູ່ພຸ້ນ ລາວເອົາເງິນໃຫ້ ແລ້ວເຮົາກໍບອກສະຖານີວ່າເຮົາຊິໄປໃສເນາະທຸກຄົນ. ອັນນີ້ເຮົາກໍກົດເອົາ ອັນນີ້ເຮົາຢູ່ໃສ ມັນມີອັງກິດໃຫ້ເນາະ ອັງກິດ ພາສາໄທ ແຕ່ເຮົາຢູ່ໃສລະ ພຸນນາວິຖີ ເຮົາຢູ່ນີ້ ແລ້ວເຮົາຊິໄປອະໂສກເນາະ. ອັງກິດເບິ່ງ ເຮົາຢູ່ນີ້ເນາະທຸກຄົນ E11 ເຮົາຊິໄປອະໂສກກໍຄື E4 ເນາະ ປຶບ 50 ບາດ. ຜູ້ໃດຂີ້ຄ້ານກົດກະໄປຊື້ເອົາເນາະ ມີທັງພາສາໄທ ພາສາອັງກິດ. ສຳລັບຄົນລາວຢູ່ຕ່າງປະເທດກະເລືອກເປັນອັງກິດເນາະທຸກຄົນ. ອັນນີ້ BTS ດຽວເອົາເງິນໃສ່ກ່ອນເນາະ. ມັນເອົາແຕ່ຫຼຽນເນາະທຸກຄົນ ເງິນສົດບໍ່ເອົາ ເງິນສົດກໍຕ້ອງມາຕໍ່ແຖວຖ້າຊື້ຢູ່ນີ້ 50 ບາດເນາະ. ອະໂສກຄັບ ອະໂສກ 50 ນະຄະ ຄັບ. ຂອບຄຸນຄ່ະ ຄັບ. ຈະໄດ້ໃບອັນນີ້ມາເນາະທຸກຄົນ ເປັນກາດ ກາດມາແລ້ວກະໄວ້ແຕະ ນີ້ ໄປຝັ່ງໃດບາດນີ້? ເຮົາຕ້ອງເລືອກຝັ່ງເລີຍທຸກຄົນ ເພາະມັນຈະມີສອງຂ້າງເນາະ ຊ້າຍຂວາ. ເຮົາຢູ່ນີ້ ອັນນີ້ E ບໍ່ແມ່ນ ບໍ່ແມ່ນ ອັນນີ້ໄປສະຫຍາມ ເພາະວ່າກົບເຄີຍລົງເນາະທຸກຄົນ. ອັນນີ້ຖ່າຍໃຫ້ສຳລັບຄົນທີ່ວ່າບໍ່ເຄີຍນັ່ງ BTS ຫຼືວ່າ MRT ຕົວນີ້ ອັນນີ້ບໍ່ແມ່ນ ຕ້ອງໄປຝັ່ງນັ້ນ. ເມື່ອກີ້ E ເທົ່າໃດວະ? E4 ອັນນີ້ E23 ເນາະ. ສັງເກດຕົວນີ້ທຸກຄົນ E11 ກັບ E23 ເບິ່ງຕົວທ້າຍສຸດເລີຍ. ອັນນີ້ບອກເພື່ອຄົນບໍ່ຮູ້ເນາະທຸກຄົນ ເບິ່ງ ເດ E4 24 ເດ ເຮົາຢູ່ນີ້ເນາະທຸກຄົນ E10 E11 ເຮົາຈະໄປອະໂສກ E4 ຝັ່ງນີ້. ຄິດເຫັນຕົວເອງຕອນຫຼົງທາງຢູ່ສິງກະໂປເນາະທຸກຄົນ ນັ່ງລົດໄຟ ແບບເຮົາຊິໄປຝັ່ງນີ້ເນາະ ແລ້ວເຮົາໄປຫຼົງຂຶ້ນຝັ່ງນັ້ນນະ ແລ້ວແບບໄປເລີຍ ແບບ ໂອ້ ກໍເລີຍແບບຮູ້ຂີ່ BTS ຮູ້ຂີ່ MRT ເລີຍ ຫຼັງຈາກຫຼົງທາງມາເນາະທຸກຄົນ. ເອີ ຂຶ້ນມາແລ້ວ. ນ້ອງໆເລີກໂຮງຮຽນຫຼາຍ. ນີ້ເນາະທຸກຄົນ ລົດໄຟຟ້າເນາະ ອັນນີ້ຕ້ອງຮັກສາດີໆ ເພາະວ່າຫຼົງເນາະ. ຜູ້ໃດຊິມາທຳອິດເດີທຸກຄົນ ຮັກສາດີໆ. ກົບຫັ້ນຫຼົງຕະຫຼອດເລີຍ. ມາແລ້ວ BTS ຢາກໃຫ້ຢູ່ປະເທດລາວເຮົາມີເນາະທຸກຄົນເນາະ. BTS ກໍຄື Bangkok Transit System ເນາະທຸກຄົນ. MRT ແມ່ນ Mass Rapid Transit. ອະໂສກ. ຮອດແລ້ວເນາະທຸກຄົນ ອະໂສກ. ລົງຟາກໃດວະ? ຊິດຂວາ. ຕອນນີ້ຄົນຍັງບໍ່ຫຼາຍນະທຸກຄົນ ຊ່ວງປະມານ 5 ໂມງບໍ ຊ່ວງເລີກການນີ້ ໂອ້ ບໍ່ໃຫ້ວ່າ ຄົນບັກຫຼາຍ. ຮອດແລ້ວ. ບັດນີ້ງົງກັບທາງອອກນະທຸກຄົນ ມັນມີເບີ 1 ຮອດເບີ 6 ແຕ່ວ່າມັນຄືບໍ່ເຫັນສວນເບັນ. ໜ້າຈະຟາກນີ້ເນາະ ເພາະວ່າສີ່ແຍກອະໂສກຢູ່ຫັ້ນ. ຢູ່ໄທນີ້ໄຄແນ່ເນາະ ຄັນຕ່າງປະເທດນີ້ແຮງງົງ. ອັນນີ້ເຮົາຍັງອ່ານພາສາໄທເຂົ້າໃຈ ສື່ສານກັນງ່າຍເນາະທຸກຄົນ. ແມ່ນລະ ຕ້ອງໄປຝັ່ງ ແມ່ນມັນຕ້ອງໄປຝັ່ງພຸ້ນຫວາ? ອັນນີ້ກະດູດເອົານະທຸກຄົນ. BTS ຈະດູດເນາະ MRT ຈະເປັນຫຼຽນດຳ. ອັນນີ້ເພື່ອຄົນບໍ່ເຄີຍມາເນາະທຸກຄົນ ຜົມກໍເວົ້າໃຫ້ຟັງ. ງ່າຍເດີທຸກຄົນ ຂີ່ BTS MRT. ຕອນແລກກົບຄິດວ່າຍາກ ຄິດວ່າຍາກແທ້ຍາກວ່າ ຄວາມຈິງມັນແຫຼະ ມັນງ່າຍໆເດ້. Terminal 21 ຈະຢູ່ຝັ່ງພຸ້ນເນາະ ສວນເບັນຈະຢູ່ຝັ່ງນີ້. ອັນນີ້ສີ່ແຍກອະໂສກ. ລົດຍັງບໍ່ຕິດເນາະທຸກຄົນເນາະ. ເບິ່ງມື້ວານນີ້ຕອນປະມານ 6 ໂມງເຄິ່ງເນາະ ອັນນັ້ນລົດຕິດ. ຂະໜາດຍ່າງອັນນີ້ນີ້ນະ ຍ່າງໄປຍ່າງມານີ້ກໍຍັງເມື່ອຍແລ້ວທຸກຄົນ. ມານີ້ແບບຍ່າງມື້ລະ 2-3 ກິໂລນີ້ແບບເປັນເລື່ອງທຳມະດາເນາະ ວ່າຄົນທີ່ວ່າຢູ່ກຸງເທບນີ້ເຂົາຍ່າງຫຼາຍອີ່ຫຼີ ແລ້ວກໍຍ່າງໄວ. ຝັ່ງນີ້ເລີ່ມລົດຕິດແລ້ວທຸກຄົນ. ອັນນີ້ແມ່ນຫວີດເນາະ ຍ່າງກາຍໄປນີ້ແບບ ໂອ້ ເຫັນຫຼາຍທຸກຄົນ ແລ້ວກໍກິ່ນຫວີດໂຊຍມາແຕ່ໄກ ກິ່ນແບບຫອມຫວນເນາະ. ໄປ ເຮົາໄປເບິ່ງສວນເບັນນຳກັນເນາະທຸກຄົນ. ກົບມາລ່າສຸດກະໜ້າຈະປະມານກ່ອນໂຄວິດແຫຼະ. ແຕ່ກ່ອນກະມັກມາອອກກຳລັງກາຍເນາະທຸກຄົນ. ໄປ ມາກຸງເທບບໍ່ຕ້ອງຢ້ານວ່າບໍ່ມີແນວກິນເນາະທຸກຄົນ. ສະຕຣີດຟູດນີ້ແບບເຕັມເລີຍ. ນີ້ ເມື່ອກີ້ກໍຍ່າງກາຍເດ້ ຊິໄປສວນເບັນ ອອກກຳລັງກາຍ ສວນເບັນຈະກິດຕິ ນີ້ນະທຸກຄົນ ໃຈກາງເມືອງເລີຍ. ເບິ່ງຕຶກສູງໆ ແລະ ສວນສາທາລະນະຢູ່ນີ້. ອັນນີ້ເຂົ້າປະຕູໜຶ່ງເນາະທຸກຄົນ. ໂອ້ໂຫ ເປີດ 4 ໂມງ ຮອດ 10 ໂມງຄ່ຳເນາະ. ອັນນີ້ກໍມີຂໍ້ຫ້າມທຸກຄົນ. ໂອ້ ເຫັນເຂົາເຈົ້າເອົາສະເກັດບອດ ລົມພັດເນາະທຸກຄົນ ມີລົມແນ່ເນາະ. ວ້າວ ມາທຸກເທື່ອກໍຍັງມັກນະທຸກຄົນ ເພາະວ່າມັນຄັກດີອີ່ຫຼີ ມາຖ່າຍຮູບມາອີ່ຫຍັງເນາະ. ມີສຽງລົມໜ້າຈະແຮງເນາະທຸກຄົນ ກົບຈະເວົ້າດັງໆ. ເບິ່ງວິວນຳກັນເນາະທຸກຄົນ. ກົບມັກສວນສາທາລະນະຢູ່ໄທກໍຄື ມີເລນໃຫ້ຂີ່ລົດຖີບ ນີ້ນະ ຄັກເນາະ. ເດ້ ທາສີແດງ ມີແມ່ນ້ຳຢູ່ນີ້. ວິວໂຄດຄັກ ໂຄດໄດ້ເລີຍທຸກຄົນເດ້. ຕຶກອ້ອມໄປ ອັນນີ້ແມ່ນຫຍັງ? ມີແຕ່ຕຶກສູງໆເນາະ ເມດພາກ. ອັນນີ້ໂດຍຄວາມຄິດສ່ວນໂຕເນາະທຸກຄົນ ກົບວ່າອະນາຄົດເນາະ ບ້ານເຮົາ ບຶງທາດຫຼວງຫັ້ນນະ ເພາະມັນບຶງທາດຫຼວງເນາະ ກໍມີແມ່ນ້ຳຢູ່ກາງຈັ່ງຊີ້ເດ້. ຄິດວ່າອະນາຄົດກໍຊິເປັນຈັ່ງຊີ້ທຸກຄົນ. ນີ້ມີແມ່ນ້ຳຢູ່ກາງ ໃຈກາງເມືອງ ແລ້ວກະມີຕຶກສູງໆຈັ່ງຊີ້ເນາະ. ເພາະວ່າຢູ່ລາວເຮົາກະເລີ່ມມີລະ ຢູ່ບຶງທາດຫຼວງເນາະ. ແຕ່ວ່າຕຶກພວກເຮົາຈະບໍ່ຫຼາຍສ່ຳນີ້ຊື່ໆເນາະທຸກຄົນ. ເຫັນບາງຄອມເມັນກໍວ່າ ຈະວ້າວທຳໄມ? ກໍມັນວ້າວເນາະ ບ້ານຂ້ອຍບໍ່ມີເນາະ. ຢູ່ລາວແບບມັນບໍ່ໄດ້ມີຕຶກສູງໆຫຼາຍຕຶກໃກ້ໆກັນແບບນີ້ນະທຸກຄົນ. ແລ້ວເຮົາມາເຫັນເຮົາກໍ ໂອ້ ວ້າວ ຄັກເນາະທຸກຄົນ. ບັນຍາກາດດີຕອນແລງ. ດຽວຊິຊອກຍ່າງໄປພຸ້ນກ່ອນ. ເບິ່ງທາງຫຼັງແມ. Look at the view. ເບິ່ງວິວ. ບໍ່ຮູ້ວ່າເຂົາໃຫ້ຊິດເບັດໄດ້ບໍ່ເນາະທຸກຄົນ. ບໍ່ຮູ້ວ່າມີປາບໍ່. ແຕ່ກ່ອນເນາະ ຈະເລົ່າໃຫ້ຟັງຊະ ອັນນີ້ເຂົ້າເລື່ອງຂອງກົບແດ່ເນາະ. ແຕ່ກ່ອນຫັ້ນ ຕອນກົບມາກຸງເທບເນາະ ກົບຫຼິ້ນກິລາຟີລນິງທຸກຄົນ ພາກົວໂດດໄປໂດດມາ ຕີລັງກາເນາະ. ແລ້ວກະໝູ່ກໍມັກມາຊ້ອມຢູ່ນີ້ແຫຼະ. ມາເຫັນຄັ້ງແລກກໍແບບ ອໍ ຄັກຂະໜາດ ງາມ. ອັນນີ້ໜ້າຈະເປັນເທື່ອທີຫ້າ ທີຫົກ ແຕ່ກໍຍັງງາມຄືເກົ່ານະ. ດຽວຊິພາທຸກຄົນໄປເບິ່ງຍ້ອນໄວເນາະ ກ່ອນໂຄວິດ ແລ້ວກໍຊິໂປຣໂມດຕົວເອງໜ້ອຍໜຶ່ງເນາະ ວ່າເຮົາເປັນພາກົວເດ້ ຟີລນິງຈາກປະເທດລາວ. ເຄີຍໂດດຕົວນີ້ ໂຄດໄກເລີຍ. ດຽວຊິໃຫ້ທຸກຄົນເບິ່ງເນາະ ດຽວຊິຂຶ້ນວິດີໂອໃຫ້ທຸກຄົນເບິ່ງນຳ. ວ່າມຸມນີ້ໂຄດງາມ ງາມທຸກມຸມທຸກຄົນ. ສຳລັບກົບ ກົບວ່າສວນເບັນງາມກວ່າສວນລຸມ ແຕ່ວ່າຄວາມໃຫຍ່ບໍ່ຮູ້ເນາະວ່າຕົວໃດໃຫຍ່ກວ່າກັນເດ້. ແຕ່ກ່ອນພວກເຮົາຈະມາຊ້ອມຢູ່ນີ້ເນາະທຸກຄົນ ລາວໄທ ມັກມາແຖວນີ້. ອັນນີ້ຈະເປັນແບບອີ່ຫຍັງ ເຕັ້ນແອໂຣບິກບໍ່ວະ ຕົວນີ້ເນາະ. ນີ້ຄືແບບ big jump of my life ເປັນການໂດດທີ່ວ່າໃຫຍ່ທີ່ສຸດສຳລັບກົບໃນຊີວິດນີ້. ຕົວນີ້ເນາະ ແລ່ນຢຽບນີ້ ຢຽບນີ້ແລ້ວປິວໄປພຸ້ນ. ແລ້ວປະເດັນຄືເຮົາຫຼຽວບໍ່ເຫັນເນາະທຸກຄົນ ເຮົາບໍ່ຮູ້ ເຮົາຕ້ອງແບບແລ່ນໄປຈັ່ງຊີ້ ແລ້ວກະກະນ້ຳໜັກຢຽບນີ້ ບຸ້ມ ໄປຫັ້ນກໍຄືສະຕິກ ກໍຄືແບບຢຸດເປະ ຢຸດເປະເລີຍ ເປະແບບຂາຕ້ອງແບບສະຕິກ ຈຶກ ນີ້ ຕົວນີ້ແຫຼະ ໂຄດໄກ. ເຮັດໄດ້ຈັ່ງໃດວະ? ຄັ້ງໜຶ່ງເນາະ ກ່ອນຈະຢຸດກໍສຸດມາກ່ອນທຸກຄົນ. ດຽວຈະຂຶ້ນວິດີໂອໃຫ້ທຸກຄົນເບິ່ງ. Yes. Easy. Easy. Oh, yeah. Yes. Easy. ດຽວນີ້ເຮັດບໍ່ໄດ້ແລ້ວເນາະທຸກຄົນເນາະ ໄດ້ແຕ່ຄິດຮອດອະດີດ. ແຕ່ມາເບິ່ງຈັ່ງຊີ້ກໍມາຊິວໆ ກໍໂອເຄທຸກຄົນ. ວິວດີ. ມາອອກກຳລັງກາຍຈັ່ງຊີ້ຄັກເນາະທຸກຄົນ. ກົບມາ ເຄີຍມາແຕ່ແຖວໂຊນຟາກນີ້ທຸກຄົນ ແຕ່ບໍ່ເຄີຍໄປພຸ້ນ. ອັນນັ້ນຈັກແມ່ນຫຍັງນະ ຂຽວດີເນາະທຸກຄົນ. ບໍ່ຮູ້ວ່າຢູ່ນີ້ມີໂຕເຮ້ຍຫຼືບໍ່ເນາະ. ຕົວເງິນຕົວທອງຫັ້ນແຫຼະທຸກຄົນ ພາສາລາວເອີ້ນຕົວເຮ້ຍເນາະ. ໂອ້ ບັນຍາກາດດີ ໃຈກາງເມືອງເນາະ ມີສວນຈັ່ງຊີ້ນີ້ຄັກທຸກຄົນ. ໄບເລນ ບ່ອນຖີບລົດຖີບ. ເບິ່ງວິວຊ່ວຍກັນທຸກຄົນເບິ່ງເນາະ ງາມອີ່ຫຼີ. ຂໍຖ່າຍຮູບໄວ້ກ່ອນ. ຮູ້ສຶກວ່າຍາວເນາະ ສວນເບັນ. ກົບເຄີຍມາໄກສຸດຮອດນັ້ນທຸກຄົນ ບໍ່ໄດ້ໄປໃສໄກ. ແລ້ວກະອັນນີ້ຈະເປັນຈຸດທີ່ວ່າພວກເຮົາມັກມາໂດດກັນ. ແຕ່ມັກຫ້ອງນ້ຳຢູ່ສວນສາທາລະນະຢູ່ໄທກໍຄືຟຣີເນາະທຸກຄົນ ຄັກໆ ແລ້ວກະສະອາດອີກ. ຄືແບບຢູ່ສວນເຈົ້າອະນຸວົງເນາະ ຢູ່ສວນເຈົ້າອະນຸວົງຢູ່ລາວ ຢູ່ແຄມຂອງ ມັນຕ້ອງເສຍຄ່າເຂົ້າເດ້ ເພາະເຂົາເຈົ້າຕ້ອງຮັກສາຄວາມສະອາດເນາະ. ແຕ່ອັນນີ້ກະຄັກ ຟຣີ. ອັນນີ້ກໍຂໍ້ໜຶ່ງທີ່ວ່າແຕກຕ່າງກັນເນາະທຸກຄົນ. ສຽງນົກ ຢູ່ນີ້ກາບໍ່ເຫັນຫຼາຍເນາະ. ກາ ກາ ຂຽວຊຸ່ມເລີຍ. ຟີລຄືແບບວາບໄປເນາະທຸກຄົນເນາະ. ເຮົາຢູ່ບ້ານນອກ ແຕ່ວ່າຟີລເຮົາເບິ່ງຈັ່ງຊີ້ນະ ຄວາມຮູ້ສຶກນະ ຄືເຮົາຢູ່ນອກເມືອງ ແລ້ວຫຼຽວໄປ ເອົ້າ ຄືແບບຄົນລະມິຕິ ແຕ່ວ່າມັນຢູ່ໃກ້ກັນຫັ້ນນະ. ຟີລແບບ ອັນນີ້ ໂອ້ ທຳມະຊາດ ຕ້ອງຢູ່ນອກເມືອງໄກໆແຫຼະ ແລະໃນເມືອງກໍຄືວ່າຊິຢູ່ໄກໆແຫຼະ ແຕ່ອັນນີ້ມັນມາຢູ່ໝ່ອງດຽວຈັ່ງຊີ້ນະ. ຫຼຽວໄປລະຄັກ ຄັກຢູ່. ໄປ ເຮົາຈະຍ່າງໄປເທິງພຸ້ນອີກ. ນີ້ ມີນົກອີກທຸກຄົນ ນົກກິນປາ. ຈັກນົກຫຍັງເນາະ ບໍ່ຮູ້ຊື່ພັນ. ອຸດົມສົມບູນດີເນາະທຸກຄົນ. ຕົ້ນໄມ້ໃຫຍ່. ນົກກັງແກ ຢູ່ໄທຈະແມ່ນນົກພິລາບເນາະ ນົກກັງແກ. ອັນນີ້ກໍຈະເປັນໂຊນເດັກນ້ອຍຫຼິ້ນເນາະທຸກຄົນ. ມາໄກສຸດແມ່ນຮອດນີ້ແຫຼະທຸກຄົນ ເພາະວ່າພວກຟຣີຣັນນິງ ໄທຟຣີຣັນນິງຈະມາໂດດຢູ່ນີ້ເນາະ. ໂອ້ ມຸມນີ້ກໍງາມ ມີນ້ຳພຸຢູ່ນີ້. ບໍ່ຮູ້ວ່າຍ່າງໄປໄກສ່ຳໃດ ແຕ່ເບິ່ງຕາມແມັບນີ້ໄກເດ້ ຍ່າງລ່ອງລົງໄປອີກ. ວ້າວ ງາມ ມີຕົ້ນປາມເນາະ ຫຼຽວໄປເຫັນເມືອງ ເຫັນຕຶກສູງໆ. ອັນນີ້ແມ່ນຫຍັງອັນນີ້? ມາເຂົ້າສາລະໜ້ອຍໜຶ່ງເນາະທຸກຄົນ. ສວນເບັນນີ້ເປັນສວນສາທາລະນະທີ່ຕັ້ງຢູ່ໃນໃຈກາງເມືອງກຸງເທບເນາະທຸກຄົນ. ດຽວກົບຊິອ່ານໃຫ້ຟັງ. ໃກ້ສູນປະຊຸມແຫ່ງຊາດສິລິກິດ. ເດີມພື້ນທີ່ນີ້ເນາະທຸກຄົນ ເຄີຍເປັນໂຮງງານຢາສູບແຫ່ງປະເທດໄທ. ຕໍ່ມາລັດຖະບານໄດ້ຍ້າຍໂຮງງານອອກໄປ ແລະ ພັດທະນາຈຸດນີ້ເປັນສວນສາທາລະນະທຸກຄົນ. ແລະ ເນື້ອທີ່ທັງໝົດໂຕນີ້ແມ່ນ 450 ໄຮ່ ໃຫຍ່ເນາະທຸກຄົນ 450 ໄຮ່. ອັນນີ້ເບິ່ງຂໍ້ມູນຈາກ ChatGPT ມາເນາະທຸກຄົນ. ມາເບິ່ງໃຫ້ທຸກຄົນຟັງໜ້ອຍໜຶ່ງ. ຳສະອາດເດ້ນີ້ ບໍ່ແມ່ນທຳມະດາເດ້ນີ້ທຸກຄົນ. ແລ້ວກໍວິວ ໂອ້ ຄັກດີ. ຂອບໃຈເນາະ ຂອບໃຈທຸກຄົນທີ່ຄອມເມັນໃຫ້ກົບພາມານີ້ເນາະ ແລ້ວກະຂອບໃຈຫຼາຍໆທຸກຄອມເມັນເດີທຸກຄົນ ກົບອ່ານທຸກຄອມເມັນເນາະ ແລ້ວກະຜູ້ໃດແນະນຳຊິໄປໃສ ດຽວຫາເວລາໄປໃຫ້ເນາະທຸກຄົນ ເພາະຍັງຊິຢູ່ກຸງເທບອີກສອງຄືນ ແລ້ວກະຊິໄປປະເທດຕໍ່ໄປເນາະທຸກຄົນ. ເຈີກັນທຸກຄົນ ບາຍບາຍ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ແລ້ວກະຄອມເມັນມາເນາະ ຢາກໃຫ້ກົບໄປໃສ. ບາຍບາຍທຸກຄົນ ເຈີກັນໃໝ່ຄລິບໜ້າ ບາຍບາຍ.